ສະບາຍດີທ່ານຜູ້ຊົມ, ຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ເກີດຂຶ້ນໃນຕ່າງປະເທດມານຳສະເໜີຕໍ່ກັບບັນດາທ່ານ. ຫວຽດນາມຊຸກຍູ້ການຮ່ວມມືກັບກູເວດໃນການຮັບປະກັນຄວາມໝັ້ນຄົງດ້ານພະລັງງານ. ໃນຕົ້ນເດືອນເມສາ 2026 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີ ໄດ້ຕ້ອນຮັບທ່ານ ໂຢເຊບ ອັສຮາວ ອັລຊາບັດ ເອກອັກຄະລັດຖະທູດກູເວດປະຈຳຫວຽດນາມ ເພື່ອແລກປ່ຽນກ່ຽວກັບບັນດາມາດຕະການເພື່ອຊຸກຍູ້ການພົວພັນຄູ່ຮ່ວມມືຍຸດທະສາດ ແລະ ການຮ່ວມມືໃນການຮັບປະກັນຄວາມໝັ້ນຄົງດ້ານພະລັງງານລະຫວ່າງສອງປະເທດ. ການພົບປະທ່ານນາຍົກລັດຖະມົນຕີຢືນຢັນວ່າ ຫວຽດນາມຍາມໃດກໍຕີລາຄາສູງຕໍ່ການພົວພັນກັບກູເວດ, ໂດຍຫວນຄືນການໂອ້ລົມທາງໂທລະສັບທີ່ປະສົບຜົນສຳເລັດກັບນາຍົກລັດຖະມົນຕີກູເວດໃນຕົ້ນເດືອນມີນາຜ່ານມາ. ທ່ານນາຍົກລັດຖະມົນຕີໄດ້ສະເໜີໃຫ້ສອງຝ່າຍສົມທົບກັນຢ່າງແໜ້ນແຟ້ນ ເພື່ອຫັນເນື້ອໃນທີ່ໄດ້ເຫັນດີເປັນເອກະພາບເປັນລະອຽດ, ພິເສດແມ່ນການຮັບປະກັນຄວາມປອດໄພຂອງພົນລະເມືອງຫວຽດນາມໃນກູເວດ ແລະ ການຜັນຂະຫຍາຍແຜນການກະທຳໄລຍະ 2026 ຫາ 2030 ຕາມທິດຫັນບັນດາຂົງເຂດການຮ່ວມມືເປັນຫຼາຍຮູບຫຼາຍແບບ. ກ່ຽວກັບການຮ່ວມມືດ້ານເສດຖະກິດ, ທ່ານນາຍົກລັດຖະມົນຕີໄດ້ສະເໜີໃຫ້ສອງຝ່າຍສືບຕໍ່ເພີ່ມທະວີການຮ່ວມມື ຜ່ານການຍູ້ໄວຄວາມຄືບໜ້າຂອງການເຈລະຈາ FTA ລະຫວ່າງຫວຽດນາມ ແລະ ສະພາຄວາມຮ່ວມມືເຂດອ່າວ GCC, ເພີ່ມທະວີການເຊື່ອມຕໍ່ລະຫວ່າງວິສາຫະກິດຂອງສອງປະເທດຢ່າງແຮງກວ່າອີກ. ທ່ານນາຍົກລັດຖະມົນຕີສະເໜີໃຫ້ຝ່າຍກູເວດຮ່ວມມືໃນການຮັບປະກັນຄວາມໝັ້ນຄົງດ້ານພະລັງງານຢ່າງແໜ້ນແຟ້ນ ເພື່ອແນໃສ່ຮັບມືກັບບັນດາສິ່ງທ້າທາຍໃນປັດຈຸບັນ, ປະກອບສ່ວນເຂົ້າໃນສະຖຽນລະພາບຂອງການຜະລິດ ແລະ ຊີວິດການເປັນຢູ່ຂອງປະຊາຊົນ. ຕາມການຄິດໄລ່ຂອງສູນຂໍ້ມູນກະຊວງວັດທະນະທຳ ແລະ ທ່ອງທ່ຽວຈີນໃຫ້ຮູ້ວ່າ, ໃນໄລຍະພັກບຸນເຊັງເມັງ ຫຼື ບຸນອະນາໄມສຸສານ ເປັນເວລາ 3 ວັນ ຄື ວັນທີ 4 ຫາ 6 ເມສານີ້, ຈຳນວນຄົນອອກເດີນທາງທ່ອງທ່ຽວທົ່ວປະເທດຈີນມີ 135 ລ້ານເທື່ອຄົນ, ເພີ່ມຂຶ້ນ 6.8 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ຍອດມູນຄ່າໃຊ້ຈ່າຍດ້ານການທ່ອງທ່ຽວພາຍໃນປະເທດບັນລຸ 61 ຕື້ 367 ລ້ານຢວນ, ເພີ່ມຂຶ້ນ 6.6 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ຕົວເລກຂໍ້ມູນສະແດງໃຫ້ເຫັນວ່າ, ລະຫວ່າງວັນທີ 1 ຫາ 6 ເມສານີ້, ຈຳນວນການສັ່ງຈອງຜະລິດຕະພັນການທ່ອງທ່ຽວຄົບວົງຈອນ ໄດ້ເພີ່ມຂຶ້ນເກືອບໜຶ່ງເທົ່າ ເມື່ອທຽບໃສ່ໄລຍະດຽວກັນຂອງເດືອນມີນາຜ່ານມາ. ໃນນີ້ຈຳນວນການສັ່ງຈອງທ່ຽວສວນສະໜຸກມີຫົວຂໍ້ສະເພາະ, ສະຖານທີ່ທ່ອງທ່ຽວ, ມໍລະດົກວັດທະນະທຳ, ສວນສັດ ແລະ ອື່ນໆ ໄດ້ເພີ່ມຂຶ້ນຫຼາຍກວ່າ 120 ສ່ວນຮ້ອຍ. ນອກນີ້ຈຳນວນຜູ້ສັ່ງຈອງເຂົ້າທ່ຽວເມືອງຈີນໄດ້ເພີ່ມຂຶ້ນເກືອບໜຶ່ງເທົ່າ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ. ໃນຈຳນວນ 20 ປະເທດທີ່ເປັນແຫຼ່ງນັກທ່ອງທ່ຽວຕ່າງປະເທດເຂົ້າທ່ຽວເມືອງຈີນຫຼາຍກວ່າໝູ່, ມີ 15 ປະເທດທີ່ຈີນປະຕິບັດນະໂຍບາຍຍົກເວັ້ນວີຊາ. ຈຳນວນຜູ້ສັ່ງຈອງເຂົ້າທ່ຽວເມືອງຈີນຈາກປະເທດທີ່ໄດ້ຮັບການຍົກເວັ້ນວີຊານັ້ນ ໄດ້ເພີ່ມຂຶ້ນຢ່າງຈະແຈ້ງ ເມື່ອທຽບໃສ່ໄລຍະພັກບຸນເຊັງເມັງປີກາຍນີ້. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂໍ້ມູນຂ່າວສານຕ່າງປະເທດທີ່ໄດ້ນຳສະເໜີຕໍ່ກັບບັນດາທ່ານ. ມາຮອດນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.